ມີຫຍັງຂວດອັນນະ? ຫຶ? ຫຍັງອະ? ມີຫຍັງຂວດ? ຂ້ອຍບໍ່ຮູ້ຄືກັນ ແລ້ວຂ້ອຍກໍເອົາປ່ອງທິນເນີນີ້ແລ້ວໃສ່ນະ. ມີຫຍັງຂວດອັນນະ? ຮະ? ບໍ່ແມ່ນປວກກິນແລ້ວຕິ? ປັດເບິ່ງດູຫາປັອບ. ນີ້ໆ ເອົາມືນີ້ປັດເດ້. ໃຊ່ ຂີ້ຫັ້ນ. ມາ ພໍ່ແມ່ພີ່ນ້ອງເອີຍເນາະ ສະບາຍດີ ແລະ ສະຫວັດດີເດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາທາງນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ທາງນ້ອງປັອບເພິ່ນກະກຳລັງຕັດຕົ້ນໄມ້ ພີ່ນ້ອງເອີຍເນາະ ຕັດຕົ້ນໄມ້ ອັນນ່າ ບ່ອນມັນເປັນນີ້ແຫຼະພີ່ນ້ອງ ຄືແບບມັນຢາກທຶບໆແດ່ຫັ້ນນະ ພີ່ນ້ອງເອີຍເນາະ ມັນຮົກມັນເຮື້ອວ່າຊັ້ນຊະເນາະ ມັນບັງໜ້າບ້ານເພິ່ນ ພີ່ນ້ອງເອີຍເນາະ. ເວລາຂີ່ລົດມາແຕ່ທາງນັ້ນ ພີ່ນ້ອງ ທາງນັ້ນມັນຊິເປັນໂນນໃດ໋ ພີ່ນ້ອງ ແນມມາກໍຊິເຫັນຢູ່ໃດ໋ ເຮືອນນ້ອງປັອບປີ້ເພິ່ນນີ້ ປັອບ ໂດຍ ເຫັນຢູ່ໃດ໋ ເຮືອນເຈົ້າ ແນມມາແຕ່ພຸ້ນ ຂີ່ລົດມາແຕ່ໄກ ມາແຕ່ພຸ້ນເຫັນບໍ່? ໂດຍ ເຫັນຢູ່ເຈົ້າ. ໂດຍ ໂດຍ ສະບາຍດີ ສະບາຍດີ ປ້າລຸງ ແລະ ອ້າຍນຳເດີ. ໂດຍ ເຫັນຢູ່ ໂອ້ ນະ ໂດຍ ໂນນນັ້ນນະ ແນມມາເຫັນຢູ່ ເຫັນຫຼັງຄາເຮືອນເຈົ້າຢູ່. ໂດຍ ສົມມຸດວ່າເຈົ້າເອົານີ້ອອກ ເຈົ້າວ່າເຫັນຄັກບໍ່ຈັກ? ແມ່ນ ນີ້ມັນຢາກບັງຕົ້ນໄມ້ຕົ້ນນີ້ແຫຼະ. ແມ່ນ ພີ່ນ້ອງເອີຍເນາະ. ຕົ້ນໄມ້ກິນໝາກໄດ້ລະວ່ານີ້ ມັນມີໝາກຢູ່ບໍ່ນີ້? ບໍ່ມີ. ບໍ່ໄດ້ແມ່ນຕົ້ນໄມ້ກິນໝາກຕິນີ້? ບໍ່ແມ່ນ. ໂອ້ຍ ເຈົ້າ ຮະ? ມັນເປັນອຸ່ມໃຫຍ່ເນາະ. ໂດຍ ແຕ່ວ່າມັນອັນນັ້ນ ພີ່ນ້ອງເອີຍ ບໍ່ຮູ້ວ່າຕົ້ນອີ່ຫຍັງອັນນີ້. ບໍ່ຮູ້ຄືກັນ. ຕົ້ນໝາກຍອກໝາກເຍົາເພິ່ນໃຫຍ່ໝົດລະ ພີ່ນ້ອງເອີຍເນາະ. ຕັດແຕ່ດົນປານໃດແລ້ວນີ້? ຕັດຕັ້ງແຕ່ເຊົ້ານີ້ ຫາກໍແລ້ວຕັດອັນນີ້ລະ ທາງນ້າບ່າວເພິ່ນຕັດລະ ພໍດີຂ້ອຍຂຶ້ນໄປຕັດບໍ່ໄດ້ ແລ້ວທີນີ້ນ້າບ່າວບໍ່ຕັດເສັດແລ້ວ ແລ້ວກໍຢູ່ລຸ່ມນີ້ຂ້ອຍກໍແບບມ້ຽນ ແລ້ວກໍຮັກສາເອງ. ເອີ ເບິ່ງຊິອັນນີ້ໃຫ້ນີ້ ນີ້ ຫຶ? ງານີ້ ນີ້ເບິ່ງ ງາເທິງບໍ່? ນີ້ບໍ່? ເທິງວ່ານີ້ ນີ້ງາເທິງ ນີ້ບໍ່? ເທິງ ໄປເອົາມີດໂຕໃຫຍ່ກ່ອນ. ບໍ່ ອັນນີ້ມີດນ້ອຍແຫຼະ ເບິ່ງຂ້ອຍຊິຖາງໃຫ້ເບິ່ງ. ຈັບເອົາເຈົ້າ ນີ້ ເບິ່ງຂ້ອຍຊິຖາງໃຫ້ ນີ້ ນີ້ເນາະ. ໂດຍ ຜ້າຊິບໍ່ຫຼຸດບໍ່? ບໍ່ຫຼຸດ. ມັນມີໃຊ້ໝ່ອງອັນນັ້ນມັນ ໃຊ້ ຄືວ່າຍັງຕິດຢູ່ເນາະ. ໃຊ້ ໃຊ້ ໃຊ້ປັອບ ຈັບຢູ່ໝ່ອງໃດ? ໃຊ້ ຫຍ້າໂຕນີ້ບໍ່ບັດ ໃຊ້ ໂອ້ ມັນເປັນເຄືອເນາະ ເຄືອຈອງແມ່ນເດ້. ດຶງໄປດູ ດຶງໄປປັອບ ປັອບ. ຫຍັງຫັ້ນນະ? ຫຍັງເກາະ? ຫຶ? ບໍ່ມີຫຍັງ ຂີ້ຝຸ່ນຊື່ໆ. ຫຶ? ຝຸ່ນຊື່ໆ. ຝຸ່ນບໍ່? ແມ່ນ. ໂອ້ ງານີ້ມັນຍັງບໍ່ໄດ້ຂາດ ຂ້ອຍຄິດວ່າມັນຂາດແລ້ວ. ເອີ ນີ້ລາວຕັດຂາດໄປແລ້ວລະວ່ານີ້ເນາະ. ໂດຍ ຕັດຂາດໄປແລ້ວ ພີ່ ເອົາລົງມາເບິດແລ້ວພີ່. ຖືກຫົວເສີຍ ຕີຫົວ ໄມ້ນີ້ຕີຫົວຂ້ອຍ. ໂອ້ຍ ໂພດໂພ. ໃຊ່ ມັນເປັນໜາມລະວ່ານີ້. ບໍ່ໄດ້ແມ່ນໜາມເນາະ ຄິດວ່າເປັນໜາມຊິດອກ. ແປນລະເດ້ບາດນີ້ ໄດ້ແລ້ວບາດ. ແມ່ນ ເດ້ ໂອ້ ອ້າວ ຍັງເຫຼືອແຕ່ງາເທິງນີ້ເນາະ. ແມ່ນ ໂດຍ ເພາະວ່າລາວຕັດຍັງບໍ່ຂາດເດ້. ເດ້ ເດ້ ໂອ້ ດຶງລົງໄດ້ເສີຍ ໃຫ້ບໍ່ຫຼຸດຊ້ຳ. ໂອເຄແລ້ວພີ່ນ້ອງເອີຍ ໄດ້ແລ້ວບາດນີ້ເດ້ ຄັກແລ້ວບາດນີ້ ປັອບເອີຍ ຫາເດ້ ບໍ່ໄດ້ບັກລົງບໍ່ນີ້ນະ? ຫື? ບໍ່ ຍັງບໍ່ໄດ້ບັກ ປະມັນກ່ອນເນາະ ກໍຢາກບັກຢູ່ ແຕ່ບັກບໍ່ໄຫວ ຮ້ອນອັນນີ້ມັນເດ້ ຮ້ອນນີ້ມັນໄຫວເດ້ ຮະ? ເຂົາເຈົ້າເຮັດແບບ ກໍບັກບໍ່ເລີຍ ຍາກຫຍັງ ກໍບໍ່ມີ ມັນຍາກ ຄັກແລ້ວບາດນີ້ ໄດ້ແລ້ວ ໄດ້ແລ້ວບໍ່? ໄດ້ແລ້ວ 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 ດຽວປະໃຫ້ໃບມັນຫຼົ່ນ ແລ້ວກໍຈັ່ງດຶງລົງອີກກໍໄດ້ບາດນີ້ ມັນຂາດແລ້ວເດ້ ໂດຍ ພຸ້ນນະ ມືກ້ອງເຮົາກໍໄດ້ ໃຫ້ດຶງ ໂອ້ ແປນ ອັນແນມເບິ່ງຮູ້ສຶກໄດ້ເລີຍວ່າມັນແປນຂຶ້ນເນາະ ໂດຍ ເວລາເຮົາດຶງລົງຫັ້ນນະ ລະວັງຮົ້ວເພິ່ນເພເດີ ໂອ້ ລາວບໍ່ໄດ້ຢູ່ຊື່ໆໃດ໋ ນ້ອງປັອບປີ້ນີ້ພີ່ນ້ອງເອີຍເນາະ ມາແຕ່ລະເທື່ອມີແຕ່ແນວເຮັດ ເອົາ ຍັງບໍ່ຂາດນັ້ນນະ ແມ່ນ ຂາດແຕ່ໃນມືເຈົ້ານັ້ນລຸ່ມນະ ໄດ້ເດ້ ມີດເດ້ ໃຫ້ເອົາ ມີດຫຼືພ້າ? ພ້າກໍໄດ້ ຂ້ອຍເອີ້ນບໍ່ຖືກ ໄດ້ແລ້ວ ໄດ້ແລ້ວ ມັນແປນແລ້ວ ບາດມັນອັນນັ້ນແລ້ວກໍໄຟຈູດໂລດບາດນີ້ເນາະ ແມ່ນ ໂດຍ ບາດມັນຕາຍຫັ້ນນະ ໄຟຈູດລຸກວືນໆໂລດເລີຍ ຕົ້ນກິນໝາກຄືຊິປະໄວ້ພີ່ນ້ອງເອີຍ ອັນນີ້ມັນບໍ່ແມ່ນຕົ້ນກິນໝາກເດ້ ແມ່ນ ໄປດັງໄຟໄດ້ບໍ່ຈັກນີ້? ໄດ້ ບ້ານເຈົ້າຮ້ອງໄມ້ຫຍັງ? ຂ້ອຍບໍ່ຮູ້ເອີ້ນໄມ້ນີ້ນະ ຂ້ອຍກໍບໍ່ຈັກຄືກັນ ຈັກຕົ້ນອີ່ຊະ ຕົ້ນກິນບໍ່ໄດ້ ຕົ້ນບໍ່ມີໝາກນະ ຄິວເດ້ ຄິວເນາະ ແມ່ນ ໃບມັນຄິວໆ ຖືກມື ພໍແລ້ວ ຢຽບໄວ້ເທົ່ານັ້ນແຫຼະ ເວລາຈັ່ງຈູດ ໃຫ້ອັນນ້າບ່າວເຈົ້າຕັດອີກນີ້ ຕົ້ນອັນນີ້ ເອົາອັນຈັກນະມາຕັດໂລດ ໂດຍ ເນາະ ໂດຍ ພ້າອັນ ຢ້ານມັນຫັກ ຕົ້ນມັນໃຫຍ່ເດ້ ໂດຍ ນັ້ນແຫຼະ ດຽວຮົ້ວເພິ່ນເພ ບໍ່ດອກ ຮະ? ບໍ່ດອກ ຕັດໄປຕັດມາພັດແຕນເຮັດຮັງ ໂອ້ຍ ເຈັບແລ້ວ ຮຽບຮ້ອຍ ຂຸມຕາເນົ່າແລ້ວບັດນີ້ ແມ່ນ ໂອ້ ດີດໃສ່ຕົວເອງເດ້ ຈັກໜ້ອຍຈະຂຶ້ນໄປເບິ່ງເຮືອນນ້ອງປັອບເພິ່ນ ພີ່ນ້ອງເອີຍເນາະ ໂດຍ ຫຼັງຈາກທີ່ເມື່ອວານນີ້ຖ່າຍຄລິບລົງໄປ FC ເພິ່ນກໍຄອມເມັນມາຫຼາຍຢູ່ ໂອ້ຍ ຊ່າງເພິ່ນເຮັດຖືກວິທີແລ້ວວ່າຊັ້ນເນາະ ຖືກວິທີແລ້ວບໍ່? ປູແປ້ນກ່ອນເນາະ ແລ້ວກໍຈັ່ງມາກົບເດ້ ໂດຍ ມັນຈັ່ງພຽງກັນເດ້ເນາະ ໂດຍ ແຕ່ວ່າເພິ່ນວ່າຄືຢູ່ຝັ່ງໄທວ່າຊັ້ນເນາະ ໂດຍ ຄືຢູ່ຝັ່ງໄທ ຝັ່ງໄທກໍແບບນີ້ແຫຼະວ່າຊັ້ນ ເພິ່ນຊິສົ່ງຕະປູລົງ ແລ້ວເພິ່ນກໍຊິກົບ ກົບໃຫ້ມັນພຽງກັນເດ້ ໂດຍ ມັນກໍຊິບໍ່ມີອັນບ່ອນ ແບບວ່າມັນຊິບໍ່ມີໂຕຫຼຸດລື່ນກັນຫັ້ນນະ ໂດຍ ເນາະ ມັນຈະພຽງກັນລິບເລີຍເນາະເອີຍ ແລະ ໄປ ໄດ້ແລ້ວ ເລີ່ມກັນ ເອົາ ມັນເອົາ ບັດນີ້ບໍ່ເວົ້າແລ້ວພີ່ນ້ອງເອີຍເນາະ ແມ່ນ ເກືອໄຫຼໄຂ່ຍ່ອຍເດ້ນີ້ ບໍ່ປີ້ເຫື່ອຍ້ອຍຊະໆເລີຍ. ບໍ່ຢ້ານແຕ່ຮັງແຕນນະຕິ? ບໍ່. ລະວັງເດ້ປອບເອີຍ. ຕົ້ນໝາກຫວດເດ້ຫະ. ຮະ? ຕົ້ນໝາກຫວດ. ກິນໝາກໄດ້ໝາກຫວດນະ? ບໍ່ກິນ. ບໍ່ກິນບໍ່? ບໍ່ມັກກິນບໍ່? ໂດຍ. ບໍ່ມັກກິນໝາກຫວດ. ກິນບໍ່ເປັນນະ. ກິນເປັນຢູ່. ເປັນຢູ່ລະວ່າ? ແຕ່ວ່າຕົ້ນນ້ອຍ. ບ້ານເຈົ້າຮ້ອງໝາກຫຍັງ? ໂຕນີ້ນະ. ໝາກຫວດຄືກັນບໍ່? ຈະຈັງ. ປະຊາເຈົ້າຮ້ອງໝາກຫວດຄືກັນບໍ່? ບໍ່ແມ່ນ ຈະຈັງ. ໄດ້. ເອົ້າ ມີແຕ່ຖ້າໃຫ້ເພິ່ນຕັດອັນນີ້ໃຫ້ບາດນີ້ ຕັດອັນຕົ້ນໃຫຍ່ມັນ ພໍດີລົ້ມລົງມາເລີຍບາດນີ້ເນາະ. ໂດຍ. ພີ່ນ້ອງເອີຍ ອໍ ສີຄັກດີເນາະ. ໂດຍ. ເລີ່ມມາມາບເນາະ ສີເນາະ. ໂດຍ. ທາງບ່າວບຸນບ້ານປ່າເພິ່ນກໍມາແຫຼະພີ່ນ້ອງເອີຍເນາະ. ເພິ່ນມາອັນນີ້ບໍ່? ມາຫາເຈົ້າແລ້ວບໍ່? ມາແລ້ວ. ເພິ່ນວ່າຈັ່ງໃດນະ? ເພິ່ນວ່າຊິຊື້ວັງກົບມາໃຫ້. ຊື້ວັງກົບມາໃຫ້ບໍ່? ໂດຍ. ໂອເຄຊະເນາະ ພໍດີຊ່າງເພິ່ນຢຸດພໍດີເລີຍ ມື້ອື່ນເພິ່ນມາເນາະພີ່ນ້ອງເນາະ. ເພາະວ່າມື້ນີ້ວັນເຂົ້າພັນສາພີ່ນ້ອງເອີຍເນາະ. ໂດຍ. ເຂົ້າພັນສາມື້ນີ້ນະ ພີ່ນ້ອງເອີຍເນາະ ເພິ່ນກໍເລີຍຢຸດ ຄິດວ່າເພິ່ນໃສ່ບາດຕິມື້ນີ້ເນາະ. ໂດຍ. ງາມແລ້ວແນມໄປນະ ເນາະ. ໂດຍ. ຄັກແລ້ວບັດນີ້ ອັນເດ ຍັງອີກ ບ່ອນນີ້ບໍ່? ມັນກໍໂລ່ງໆແດ່ແຫຼະພີ່ນ້ອງເອີຍເນາະ ເພາະວ່າຕັດຕົ້ນໄມ້ອອກແລ້ວເດ້. ແມ່ນ. ຕົ້ນນີ້ມັນຄ່ອນຂ້າງຊິແບບທຶບຢູ່. ໂດຍ. ເດ້ ຫົນທາງ. ແມ່ນ. ພີ່ນ້ອງເອີຍເນາະ ແນມມາແຕ່ພຸ້ນຊິເຫັນເລີຍເຮືອນປອບເດ້. ຫັ້ນເດ້. ນີ້ພີ່ນ້ອງເອີຍເນາະ. ໂດຍ. ເຫັນເລີຍບາດນີ້ງາມເນາະ. ໂດຍ. ວ່າຊ່າງໃສ່ສັງກະສີແລ້ວບໍ່ຢູ່ເທິງນີ້ ບ່າວບຸນ? ບ່າວຈັນລາວ ວ່າຊ່າງໃສ່ສັງກະສີແລ້ວບໍ່ຢູ່ເທິງນີ້? ໃສ່ແລ້ວເນາະ. ໃສ່ ຄືວ່າອັນລົບເພິ່ນ ບ່າວບຸນຊື້ມາແລ້ວເດ້. ໂດຍ ຂ້ອຍແນມບໍ່ເຫັນເດ້. ບໍ່ເຫັນແລ້ວ ບໍ່ໄດ້ອັນນັ້ນ ນີ້ເນາະ. ໃສ່ປອບ ເພິ່ນໃສ່ແລ້ວ. ໃສ່ແລ້ວບໍ່? ໂດຍ. ເຮົາແນມບໍ່ເຫັນໃດ ເຮົາຕ້ອງໄປຢູ່ໝ່ອງອື່ນພຸ້ນ ຕ້ອງໄປແນມຢູ່ໃກ້ໆພຸ້ນ ຈຶ່ງຊິຮູ້ວ່າເພິ່ນປົກຫຼືບໍ່ປົກ. ປົກແລ້ວມັ້ງ. ປົກແລ້ວ. ປົກແລ້ວອ້າຍວ່າເນາະ. ນີ້ພີ່ນ້ອງເອີຍເນາະ ເພິ່ນຊິ ເດ້ ເພິ່ນຕອກຕະປູລົງ ແລ້ວເພິ່ນກໍອັນນັ້ນພີ່ນ້ອງ ເພິ່ນກໍກົບເນາະ. ນີ້ເດ້ ນີ້ເພິ່ນຊິເຮັດໃຫ້ມັນພຽງສ່ຳນີ້ແຫຼະ. ເພິ່ນຕອກຕະປູລົງ ບໍ່ເຫັນພີ່ນ້ອງ ບໍ່ເຫັນຮອຍຕະປູຕອກ. ເຮືອນນ້ອງປັອບປີ້ເພິ່ນ ແສງແດດ ແບບຄັນແສງແດດສ່ອງມາຊິເຫຼື້ອມແຮງເນາະ. ແມ່ນ ເຫຼື້ອມແຮງ. ຄັກຢູ່ ສີຫຍັງນີ້? ໂຕນີ້ຫັ້ນເປັນປ່ອງທິນເນີ ອັນນີ້ປ່ອງສີນະ. ເຈົ້າຮ້ອງທິນເນີບໍ່ນີ້? ໂດຍ. ອັນນີ້ເດ້ສີ ອັນນັ້ນສີເນາະ. ໂດຍ. ສີຫຍັງນະ? ATM ສີເຄືອບໄມ້. ສີເຄືອບໄມ້ ສີແດງ. ໂດຍ. ເນາະ ສີແດງ ອັນ ສີມິດມະຂາມ. ໂດຍ. ແດງ ສີແດງອັນນີ້ຄືກັບໄມ້ເລີຍ. ຮະ? ຄືກັບໄມ້ເລີຍ ຄືກັບໄມ້ທຳມະຊາດ ຄັນເຮົາທາບາງນະ. ແມ່ນ ມັນຄືສີໄມ້ທຳມະຊາດ. ໂດຍ. ສີໄມ້ແບບ ໄມ້ອັນແກ່ນໄມ້ ພວກແກ່ນໄມ້ດູ່ໄມ້ຫຍັງເນາະ. ໂດຍ. ພີ່ນ້ອງເອີຍເນາະ ງາມ ງາມ ງາມ. ໂດຍ. ບັດອັນນ່າແອ້ມເຂົ້າໄປມັນກໍເຂົ້າກັນໂລດແຫຼະ. ໂດຍ. ເນາະ ປະຕູກໍຢາກໄດ້ສີນີ້ຄືກັນເນາະ ກັບວົງຫັ້ນເດ້. ແມ່ນ ມັນກໍຕ້ອງເອົາສີດຽວກັນນີ້ແຫຼະ. ໂດຍ. ມັນຈັ່ງເຂົ້າກັນ. ໂດຍ. ມັນມີເບີມັນຢູ່ລະຫວາ? ມີບັກຫຼາຍໆ ສີແບບນີ້ນະ. ນີ້ໃນຮ້ານທີ່ເຈົ້າເຮັດກໍມີຫວາແບບນີ້ນະ? ຮ້ານໂຕນີ້ແລ້ວ ຂ້ອຍບອກບ່າວເພິ່ງ. ຮ້ານອັນນີ້ບໍ່ ບ່າວເພິ່ງໄປຊື້ນະ? ໂດຍ. ຊື້ອີກຮ້ານໜຶ່ງຫັ້ນ ທາງຜູ້ຂາຍເພິ່ນບໍ່ຮູ້ ເພິ່ນເອົາປ່ອງທິນເນີນີ້ໃຫ້. ບາງຄົນເພິ່ນບໍ່ຮູ້ ເພິ່ນກໍ ເພິ່ນເອົາແຕ່ປ່ອງທິນເນີຢ່າງດຽວໃຫ້. ອັນນີ້ທິນເນີນີ້ພີ່ນ້ອງເອີຍເນາະ. ອັນນັ້ນ ມັນຄືນ້ຳມັນ ມີແຕ່ນ້ຳມັນປະສົມ. ໂດຍ. ມັນເປັນທິນເນີປະສົມປ່ອງນ້ຳສີ. ໂດຍ. ເບິ່ງເບີມັນນະ ປັອບ ເບິດແລ້ວບໍ່ ຫຼືວ່າຍັງ? ເບິດແລ້ວ. ເບິດແລ້ວ. ໃຊ້ເບີມັນຢູ່ໃສ? ຢູ່ເທິງພຸ້ນຕິ? ໃສ? ຕ້ອງມີເດ້. ບໍ່ຮູ້ຄືກັນ. ອໍ ນີ້ເດ້ ນີ້ເບີມັນ S07 ໂດຍ ເນາະ ສີໄມ້ແດງ ສີໄມ້ແດງ. ໂດຍ ໄມ້ແດງ ຕົ້ນໄມ້ແດງນະ. ໂດຍ ພີ່ນ້ອງເອີຍເນາະ. ໂດຍ ໂອ້ ຕົ້ນໄມ້ແດງກະແນວມັນແຫຼະ ມັນກະແດງແບບນີ້ແຫຼະ ມັນກະຄັກແລ້ວເນາະ. ທາຕົ້ນເສົານີ້ແດງຫ້ອຍໆຢູ່ແຫຼະ ເຂົ້າກັນຄັກປານຫຍັງໂລດແຫຼະນີ້ ພີ່ນ້ອງເອີຍເນາະ. ໂດຍ ພວກວົງປະຕູສີ ທາສີຂາວຂອບມັນ. ໂດຍ ທາຂອບຂາວ. ວ່າຊິເອົາສີນີ້ເບິດ ມັນກະບໍ່ເຂົ້າກັນແຫຼະ ມັນຕ້ອງມີຕົວຕັດຂອບວົງຫັ້ນນາ ວົງກົບນະ ຕ້ອງທາຂອບຂາວ. ໂດຍ ບໍ່ແມ່ນວ່າຊິທາສີອັນດຽວກັນ ມັນກະເບິດແລ້ວ ມັນກະບໍ່ເຂົ້າກັນແລ້ວ. ເອົາແມ່ນບໍ່? ແມ່ນ ເຮືອນນ້ອງລ້ຽງເດ້. ແມ່ນ ທາຂອບຂາວກ່ອນນີ້ ວົງກົບນະ ທາຂອບຂາວນີ້ ໝ່ອງນີ້ມັນຂາວໆນີ້. ໂດຍ ນີ້ ບານມັນນະທາສີນີ້ ບານມັນທາສີນີ້. ນ້ອງລ້ຽງເຂົາທາສີຫຍັງ? ສີຊານົມ ອັນພວກອັນນ່າບານມັນ. ກັນວົງເດ້? ວົງສີຂາວ. ວົງສີຂາວ. ແມ່ນ. ເຂົາຄືບໍ່ເຫັນ? ເອົ້າ ຊິບໍ່ເຫັນຈັ່ງໃດ? ທາວົງມັນທາສີຂາວ. ໂດຍ ຂອບໝ່ອງວົງມັນນີ້ນະ ນີ້ຂາວເບິດນີ້. ໂດຍ ຕົວຕັດມັນເດ້. ໂດຍ ເຈົ້າບໍ່ເຫັນໃຊ່ບໍ່? ເຈົ້າບໍ່ໄດ້ສັງເກດໃຊ່ບໍ່? ໂດຍ ເຈົ້າຢາກທາສີແດງເບິດ. ກະທາໃຫ້ຄືເຂົາເຈົ້າຫັ້ນແຫຼ້ວ. ມັນກະບໍ່ເຂົ້າກັນແລ້ວ. ໂດຍ ເນາະ ຕ້ອງທາສີຂາວຕັດໄປ. ໂດຍ ເຮືອນເພິ່ນກະສີເປືອກມັງຄຸດຢູ່ແລ້ວຫັ້ນນະ. ໂດຍ ເຈົ້າກໍເອົາທຽບເບິ່ງຕິກັບສີອັນນີ້ເຈົ້ານີ້ ນີ້ ເອົາທຽບເບິ່ງດູ ນີ້ ນີ້ ສີແດງກັບສີນີ້ ເອົາທຽບກັນເບິ່ງ. ເອົາມາພີ້ ນຳມາ ນຳມາຢູ່ພີ້ ມາຢູ່ຮົ່ມພີ້. ນັ້ນນະ ສີນັ້ນນະ ນີ້ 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 ສີເປືອກມັງຄຸດເຈົ້ານີ້ ກັບສີແດງເຈົ້ານີ້. ອໍ ໂດຍ ລອງເບິ່ງດູ ຄະແນນວ່າເຈົ້າບໍ່ທາຕົວຂາວຕັດນະ ແຫ້ງແລ້ວຫວານີ້? ຍັງ ຍັງບໍ່ແຫ້ງພໍ. ອັນນີ້ເດ? ເອົ້າ ຍັງບໍ່ແຫ້ງຄືກັນ. ລອງເບິ່ງ ຈັບມັນນະ. ວ້າ ຕິດມືຂ້ອຍເລີຍ. ເອົານອນລົງ ປັບ ເອີ ເບົາໆ ຫາດ ປີ້ນ ປີ້ນ ນີ້ ນີ້ ເອີ ຫາດ ເດ້ ມັນມີຂາວໃສ່ ເຫັນບໍ່? ໂດຍ ຫາດ ນີ້ ມັນມີຂາວໃສ່ ມັນກໍຕັດເລີຍ. ໂດຍ ສົມມຸດວ່າແດງແບບນີ້ເບິດ ມັນກໍ ເຈົ້າເບິ່ງ ມັນຊິເປັນແບບໃດເອົາ? ມັນບໍ່ມີຕົວຕັດ ມັນກໍເປັນແບບນີ້ແຫຼະ. ໂດຍ ມັນຕ້ອງມີຕົວຕັດ. ກະເອົາຄືກັນກັບເຮືອນນ້ອງລ້ຽງຫັ້ນແຫຼ້ວ. ເອີ ເອົາເນາະ ເພິ່ນຢຸດມື້ນີ້ເນາະ. ໂດຍ ມາ ເພິ່ນລອງກົບເບິ່ງບໍ່ນີ້ ຫຼືແນວໃດ? ບໍ່ຮູ້ຄືກັນ. ຕ້ອງໃຊ້ລອງເບິ່ງມັ້ງ. ໂດຍ ລອງກົບເບິ່ງ ຕອກສົ່ງຕະປູແຫຼະພີ່ນ້ອງເອີຍເນາະ. ໂດຍ ຕອກສົ່ງມາເລີຍ ຖ້າບໍ່ສົ່ງນີ້ກົບບໍ່ໄດ້ແລ້ວ ກົບກໍຖືກໄມ້ ເອີຍ ຖືກຕະປູແລ້ວນີ້ ແຕກຈັກໆ. ໂດຍ ໂອ້ ຈັ່ງມືດພີ່ນ້ອງເອີຍເນາະ. ໂດຍ ກິນເຂົ້າກິນນ້ຳແລ້ວ? ຍັງບໍ່ທັນຢາກ. ເອົາ ຄືບໍ່ຢາກ? ກໍບໍ່ຮູ້ຄືກັນ ເຮັດວຽກແລ້ວກໍຍັງບໍ່ທັນຢາກເຂົ້າ. ບໍ່ຫິວບໍ່? ໂດຍ ເອີ ເມື່ອຍຢູ່ບໍ່ມື້ນີ້? ບໍ່ເມື່ອຍ ທຳມະດາເນາະ. ໂດຍ ແມ່ໄປໃສມື້ນີ້? ທາງແມ່ຫັ້ນຢູ່ເຮືອນຄືກັນ ເພາະວ່າ ວ່າຊິໄປເສຍຫຍ້າ ເຫັນແຕ່ວ່າເຂົາເຈົ້າສີດຢາເມື່ອວານນີ້ ເພາະວ່າທາງນ້ອງຂ້ອຍໄປຫັ້ນລະ ເພິ່ນຍ່າງໄປຫັ້ນ ກວ່າຊິຮອດສວນຫັ້ນ ເພິ່ນບອກເພິ່ນເມົາຢາ ເພາະວ່າເຂົາເຈົ້າສີດຕາມທາງຫັ້ນ ຮອດສວນຂ້ອຍເລີຍ. ເອີ ເຂົາເຈົ້າສີດຢາຂ້າຫຍ້າບໍ່? ແມ່ນ. ນີ້ບັນໄດພີ່ນ້ອງເນາະ. ໂອ້ ຍັງບໍ່ໄດ້ປ່ຽນໃຈຕິ? ຫຶ? ເລື່ອງຫ້ອງນອນ ຍັງບໍ່ຮູ້ ເອົາໂຕຫັ້ນແລ້ວ. ຮະ? ເອົາໂຕນີ້ ຟາກນີ້ບໍ່? ໂດຍ. ບໍ່ປ່ຽນແປງບໍ່? ໂດຍ. ຟາກນີ້ເນາະ. ໂດຍ. FC ຫຼາຍຄົນເພິ່ນກໍຄອມເມັນມາວ່າ ອັນນ່າ ຢູ່ຟາກນີ້ກໍດີຄືກັນ ວ່າກິນເຂົ້າແລ້ວຂຶ້ນເຂົ້າຫ້ອງນີ້ໂລດວ່າຊັ້ນ. ເອີ ຢູ່ໃສກໍດີເບິດຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ແລ້ວແຕ່ເຈົ້າໂຕມັກຫັ້ນແຫຼະ. ໂດຍ. ຫ້ອງກໍໄດ້. ໂດຍ. ຄັນເປັນເຮົາ ເຮົາມັກຝັ່ງນັ້ນເຮົາ. ໂດຍ. ມັນຈັ່ງບໍ່ຕິດອັນນີ້ນະ ບໍ່ຕິດທາງຂຶ້ນຫັ້ນນະ. ໂດຍ. ເນາະ ທາງຂຶ້ນກໍຊິເຫັນ ໃຜຂຶ້ນມາກໍຊິເຫັນຫັ້ນນະ. ໂດຍ. ສົມມຸດວ່າມີໂຈນມີຫຍັງຂຶ້ນມາ ເຮົາກໍຊິເຫັນກ່ອນ ເຂົາເຈົ້າຊິເຄາະຫ້ອງຈັກເລັດຕັບໆໆໆ ເຮົາຊິເປີດປ່ອງອ່ຽມເຫັນເພິ່ນເລີຍ. ໂດຍ. ເນາະ ນີ້ແຫຼະ ມຸມນີ້ແຫຼະ ໃຄແຕ່ມັນສູງ ບໍ່ຢ້ານດອກ ເຮືອນສູງນະ ຊິຢ້ານອີ່ຫຍັງເນາະ. ໂດຍ. ເພື່ອເຂົາຊິຂຶ້ນມາໄດ້ນີ້ກໍບໍ່ແມ່ນງ່າຍເດ້. ພໍແຮງ. ແມ່ນຫຍັງຫັ້ນນະ? ຫຶ? ແມ່ນຫຍັງຂວດອັນນະ? ຫຶ? ຫຍັງອະ? ແມ່ນຫຍັງຂວດ? ຂ້ອຍບໍ່ຮູ້ຄືກັນ ແລ້ວຂ້ອຍກໍເອົາປ່ອງທິນເນີນີ້ແລ້ວໃສ່ນະ. ແມ່ນຫຍັງຂວດອັນນະ? ຮະ? ບໍ່ແມ່ນປວກກິນແລ້ວຕິ? ປັດເບິ່ງດູຫາປັອບ ນີ້ໆ ເອົາມືນີ້ປັດເດ້. ໃຊ່ ຂີ້ຫັ້ນນະ. ຫຶ? ມັນເກີດເອງບໍ່ ຫຼືແນວໃດ? ບໍ່ວ່າຊິເກີດເອງ ເຫັນບໍ່ ປວກ. ດຽວໆໆໆ ມົດ ຄວາຍມົດ ມົດອັນນັ້ນ ບໍ່ວ່າມົດ ໂຕມົດໃດ ຄິດວ່າອັນນັ້ນຊະດອກ ຄິດວ່າມອດຊະດອກ ບໍ່ແມ່ນຕິເນາະ. ບໍ່ຮູ້ຄືກັນ. ຄວາຍມົດເດີ. ຮະ? ຄວາຍມົດ. ຄວາຍອີ່ຫຍັງເກາະ? ຄວາຍມົດ. ມົດ ມົດເປັນແບບວ່າມົດງາມມົດຫຍັງຫັ້ນນະ ມົດແດງນ້ອຍຫັ້ນນະ. ອໍ ມັນເອົາອັນນ່າຂີ້ອັນນີ້ຂຶ້ນມາ. ບໍ່ໄດ້ແມ່ນມອດດອກ. ບອກເພິ່ນກິນມາແຕ່ນີ້ເດ້. ໃຊ່ ນີ້ເບິ່ງນີ້ ນີ້ໆ ປວກເນາະ. ຫຶ? ແຊມໝ່ອງເພິ່ນຂວດ ຂວດໝ່ອງໃດນີ້? ນີ້ ຂວດອອກມາຈາກບ່ອນນີ້ບໍ່? ແມ່ນ. ໂຢ ຮູນີ້ ຮູຢູ່ນີ້ກໍມີຮູ. ເຈົ້າເທຫຍັງລົງໄປໃສ່ນີ້? ເທນ້ຳມັນ. ມົດບໍ່? ໂດຍ. ບໍ່ແມ່ນປວກເນາະ. ນີ້ໆໆໆ ປ້າ ເບິ່ງມັນຕາຍ. ໃສ່ໆ ມາພີ້. ນີ້ໆ ປັບໆໆໆ ໃສ່ໆໆ ໂອ້ຍ ປວກ. ປວກບໍ່? ປວກ ປວກແດງ. ໂອ້ ປວກແດງຈຳພໍພີ່ນ້ອງເອີຍ. ນີ້ແມ່ນອີ່ຫຼີໂຕປວກ. ເອົາແບບນີ້ ໂຕປວກແດງ. ໂອ້ ອັນຕະລາຍ ອັນຕະລາຍ ພີ່ນ້ອງເອີຍເນາະ. ປວກອັນນີ້ບໍ່? ເຮົາເອົານ້ຳມັນຖອກອີກບໍ່? ເຈົ້າເອົານ້ຳມັນຖອກໃສ່ບໍ່? ໂດຍ. ເຈົ້າເອົານ້ຳມັນຖອກໃສ່ມັນຕາຍເນາະ. ມັນອອກມາຕາຍເດ້. ໂດຍ. ປວກແດງ. ໂອ້ ງານເຂົ້າແລ້ວບາດນີ້ພີ່ນ້ອງເອີຍເນາະ. ແມ່ນ ໂດຍ. ດຽວເຮົາເອົາ ເຈົ້າກໍເຝົ້າເບິ່ງ ມາເອີ້ນຟັງເບິ່ງປັອບ. ຮະ ອີ່ຫຍັງກໍ? ຄັນວ່າມັນຂວັດອີກຄືເກົ່າ ເຈົ້າເອົານ້ຳມັນເທລົງໂລດ. ນ້ຳມັນນີ້ຂ້ອຍເອົາ. ເອົານ້ຳມັນທິນເນີນະລົງໂລດ. ໂດຍ. ເທລົງແລ້ວກໍ ຫຼືວ່ານ້ຳມັນເຄື່ອງກໍໄດ້ ເທລົງເນາະ. ໂດຍ. ແຕ່ພໍມັນຈະຂວັດເຕັມຢູ່ໃນຫັ້ນເນາະ. ເຕັມຕະຫຼອດ ແລ້ວຂ້ອຍກໍເອົາລົງຕະຫຼອດເລີຍ. ເອີ ມັນມີຫຼາຍໂຕບໍ່ຈັກຢູ່ໃນຫັ້ນເນາະ. ແມ່ນ. ເດີ. ໂດຍ. ເຈົ້າມາຟັງເບິ່ງເດີ ບໍ່ແລະປັອບ. ໂດຍ. ປັອບ. ຫຶ? ບໍ່ແລະເຈົ້າເອົາຫູຟັງເບິ່ງ ໝ່ອງຫູທີ່ວ່າອັນເຈົ້າເອົາອັນນະເທລົງຫາປັອບ. ໝ່ອງນີ້ນີ້ ມັນຍັງຢູ່ບໍ່ຕອນນີ້ນະ? ຂ້ອຍຟັງບໍ່ເປັນ. ເດ້ ເອົາຫູງຽງຟັງບັດນີ້ນະ. ເອີ ມັນໄດ້ຍິນບໍ່ ສຽງມັນກັດ? ໄດ້ຍິນບໍ່? ບໍ່ໄດ້ຍິນ. ເຮົາບໍ່ຮູ້ວ່າຈັກ. ມັນບໍ່ວ່າມັນຊິມີຫຼາຍໂຕຫັ້ນເນາະ. ອອກຕະຫຼອດເລີຍໄດ໋ນີ້ ເບິ່ງນີ້ ນີ້ກໍຫູ ນີ້ກໍຫູ. ເສົາ ພີ່ນ້ອງ ເສົາຕົ້ນນີ້ມັນມີປວກເນາະ. ງານເຂົ້າແລ້ວ ເສົາບ້ານນ້ອງປັອບນີ້. ຢ້ານແຕ່ເສົາໂຕນີ້ແຫຼະ. ນີ້ເຫັນບໍ່ ໄມ້ໂຕນີ້ກໍປວກ. ຫຶ? ບໍ່ແລ້ວຫາແນວເທລົງ. ໂດຍ. ເນາະ. ໂດຍ. ເອົາ FC ຄອມເມັນມາແດ່ພີ່ນ້ອງເອີຍເນາະ. ແມ່ນ. ເອົາຫຍັງເທລົງໄປມັນຈັ່ງຊິຕາຍ. ແມ່ນ. ມັນຢູ່ໃນຮູຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ໂອ້ ດຽວຫາໂຕເຈາະ. ມັນຂວັດເດ້ ເຕັມຢູ່ຂວາຍມັນ. ແມ່ນ. ເມື່ອເຊົ້ານີ້ຂ້ອຍກໍປັດແລ້ວ. ບໍ່? ແມ່ນ. ແລ້ວເພິ່ນກໍອອກມາອີກ. ຈົນເຫັນເພິ່ນຕາຍເດ້. ເອົ້າ. ໂອເຄ ຄ່ອຍໆເດີ ເຫັນບໍ່? ເຫັນບໍ່ຮູເພິ່ນ? ເຫັນບໍ່ໂຕເພິ່ນ? ບໍ່ເຫັນແລ້ວກະໂຕເພິ່ນນະ. ຕອນເຊົ້າຊິເຫັນເລີຍໆບໍ່? ແມ່ນ. ມັນຢູ່ໃນຫັ້ນແຫຼະ. ຄິດກັງວົນໃຈບໍ່ຕອນນີ້? ບໍ່ຮູ້. ປັບ ກະກັງວົນຢູ່. ກັງວົນຢູ່ເນາະ. ແມ່ນ ເຮືອນເຮົາບັກງາມໆເນາະ. ຢ້ານປວກເນາະ. ໂດຍ. ຄືບໍ່ເຫັນຊະ? ມັນເຂົ້າເລິກເດ້ ເບິ່ງນີ້ເດ້ ນີ້ ເຈາະນີ້ ນີ້ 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 ມາອອກຮູໂຕນີ້ນີ້ ເຫັນບໍ່? ເອີ ອອກໂຕນັ້ນເນາະ. ແມ່ນ. ອໍ ນີ້ຫາກະເຈາະນີ້. ຫາກະເຈາະບໍ່ນະ? ແມ່ນ. ນີ້ ປ້າ ເລິກແຮງ. ອ້າຍວ່າມັນຊອດເທິງ ອ້າຍວ່າເນາະ. ແມ່ນ. ນີ້ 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 ຢູ່ນີ້ກໍຮູ. ບໍ່ ມີແຕ່ໂຕຢູ່ໃນນີ້ແຫຼະ ຮູເພິ່ນຕອກເຫຼັກຕະປູນັ້ນນະ. ອັນນີ້ເປັນເພິ່ນຕອກເຫຼັກຕະປູບໍ່? ແມ່ນໆໆ ມີແຕ່ຮູໝ່ອງດຽວນີ້ແຫຼະ ໝ່ອງລຸ່ມນີ້ ທີ່ວ່າມັນຂວັດເວລາມັນຕົກ ຂີ້ມັນຕົກນະ. ໂດຍ. ເທົ່ານັ້ນແຫຼະ ປັບ. ຕົວະ ບັດແລ້ວຈັ່ງຈອບເບິ່ງອີກເທື່ອໜຶ່ງເນາະ. ໂດຍ. ເອົ້າ FC ຄອມເມັນມາແດ່ພີ່ນ້ອງ ເທຫຍັງເຂົ້າໄປມັນຈັ່ງຊິຫາຍເນາະ. ແມ່ນ. ເອົາ ຂອບຄຸນລ່ວງໜ້າເດີພີ່ນ້ອງເດີເນາະ. ນ້ອງປັອບເພິ່ນກໍກັງວົນໃຈ ເຮືອນຫຼັງງາມ ເພາະວ່າ ອັນນ່າ ມີ ອັນນ່າ ປວກແດງພີ່ນ້ອງເອີຍເນາະ ສົງໄສປວກແດງຫັ້ນແຫຼະເນາະ. ແມ່ນ ເພິ່ນຢູ່ໃນນັ້ນນະ. ເຮົາເທປວກແລ້ວລະ ມື້ໃດກ່ອນເຮົາມີເງິນ ເຮົາຊື້ໂຕຫຍັງຫັ້ນ ເທໃຫ້ເຂົາ. ແມ່ນໆໆ ໃຫ້ຕັນເລີຍ. ໂດຍໆ ໄປຊະ ລ່ຳລາແຫຼະພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ທຸກຄົນ ພໍ້ກັນໃໝ່ເດີ. ໂດຍ. ສະບາຍດີ FC ເດີ. ກໍຂໍຂອບບຸນຂອບຄຸນ ໂດຍ ທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາເບິ່ງ ແລ້ວກໍເຂົ້າມາຕິດຕາມ ແລ້ວກໍຂອບໃຈອ້າຍນຳເດີ ແລ້ວກໍຂໍໃຫ້ເດີນທາງປອດໄພ ຂໍໃຫ້ເຈົ້າພອນ. ໄປ ພໍ້ກັນໃໝ່ພີ່ນ້ອງ ສະບາຍດີເບິດສູ່ຜູ້ທຸກຄົນ.